ກະມີບໍ່ເງິນຈ້າງຄົນອື່ນໄດ້ຢາ ມີຫຼືບໍ່? ບໍ່ ແຕ່ບໍ່ເປັນຫຍັງ ເສຍເອງກໍໄດ້. ບາງທີກໍມື້ອື່ນມື້ຮືໄປກໍບໍ່ຮູ້ຄືກັນ. ຖ້າປ້າບອກໃຫ້ໄປກໍໄປ ຖ້າປ້າບອກໃຫ້ພັກກໍພັກ. ໂອ້ ຂຶ້ນກັບປ້າເລີຍ. ເພາະວ່າ ຊີວິດນີ້ຝາກຊີວິດໄວ້ກັບປ້າ ເພາະວ່າເຮັດນຳກັນ. ສະແດງວ່າມື້ນີ້ພັກຜ່ອນເນາະ. ໂດຍ. ພັກຜ່ອນຫຼາຍ ມື້ອື່ນກໍພັກຜ່ອນຄືກັນ ຄັນບໍ່ໄດ້ໄປທົ່ງຫວາຍ. ໃຊ່ວ່າຊິໄປທົ່ງຫວາຍ. ປ້າບອກໃຫ້ພັກຜ່ອນ. ຫວ່າງຕອນໃດ? ເມື່ອກີ້. ເມື່ອກີ້ນີ້. ເອົາອີກແລ້ວ. ເຂົາເຈັບໝ່ອງໃດ. ມີອາລົມຮ້ອງເພງ. ສະແດງວ່າເຊົາເຈັບແລ້ວ. ເຊົາແລ້ວ ເຊົາ ເຊົາລຽບຮ້ອຍ. ເຊົາ. ມື້ວານນີ້ ອ້າຍຖາມອີ່ຫຼີ ມື້ວານນີ້ນ້ອງບໍ່ສະບາຍ ຫຼືວ່າຮູ້ສຶກວ່າເມື່ອຍຊື່ໆ? ເມື່ອຍ. ຮູ້ສຶກວ່າເມື່ອຍ ກໍເລີຍສົ່ງນ້ຳເນາະ. ໂດຍ. ເບິດເທົ່າໃດລະ? 220,000. ເງິນທຳງານບໍ່? ຮະ? ເງິນທຳງານໄປຮັບຈ້າງເກັບກາແຟ. ຕົວຢ່າງວ່າມີໂທລະສັບດີໆ ມີໄມດີໆ ມີສັນຍານດີໆ ນີ້ ນ້ອງຊິເຮັດຕໍ່ບໍ່ຄລິບນີ້? ບໍ່ ບໍ່ເຮັດ. ບໍ່ເຮັດ ບໍ່ເຮັດເລີຍ. ບໍ່. ເຮັດຕໍ່ບໍ່ໄດ້ບໍ່? ບໍ່. ບໍ່ໄດ້. ເຊົາແລ້ວ ເຊົາເລີຍ. ເຊົາແລ້ວ ເຊົາເລີຍ. ໂດຍ. ໂອເຄ ພໍ່ພີ່ນ້ອງເນາະ ຕອນນີ້ບ່າວເຈັບກັບບ່າວຕູນເດີນທາງມາຫານ້ອງເດີມ ພີ່ນ້ອງເນາະ. ມາຖາມໄຖ່ເລື່ອງອາການ ພີ່ນ້ອງເນາະ. ເຫັນມື້ວານນ້ອງເພິ່ນສົ່ງນ້ຳ ພີ່ນ້ອງເນາະ ແຕ່ບ່າວເຈັບກໍບໍ່ຮູ້ລາຍລະອຽດວ່ານ້ອງເພິ່ນບໍ່ສະບາຍໜັກຫຼືບໍ່ ພີ່ນ້ອງເນາະ. ແຕ່ວ່າຊິໄປສອບຖາມນ້ອງເພິ່ນກ່ອນ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ໄປເບິ່ງໄປຊົມນຳກັນເລີຍ ພີ່ນ້ອງເນາະ. ມື້ນີ້ກໍມາແຕ່ໂຕ ບໍ່ໄດ້ມີຂອງຝາກຂອງຕ້ອນຫຍັງ ພີ່ນ້ອງເນາະ. ສະບາຍດີເດີ. ສະບາຍດີເດີ. ຈັ່ງໃດມື້ວານນີ້ ຟຸດບອນ? ເມື່ອຍ ເມື່ອຍ ເບິດເລີຍ ປວດຕົນປວດໂຕເລີຍ ຮູ້ສຶກ. ເອີຍ ຍັງເມື່ອຍຢູ່ແຫຼະ. ແຕ່ວ່າຕອນນີ້ທາງບ່າວຕູນ ແລ້ວກະບ່າວເຈັບກະລໍຖ້າອ້າຍຕຽງເພິ່ນມາກ່ອນ ພີ່ນ້ອງເນາະ. ລໍຖ້າຢູ່ນີ້ ເພາະວ່າ ແມ່ນ ບ່າວຕຽງເພິ່ນຊິລົງມາທາງນີ້. ນ້ອງດື່ມ ມາຫານ້ອງດື່ມ. ນ້ອງດື່ມລາວບໍ່ສະບາຍມື້ວານ. ແມ່ນ ເຫັນສົ່ງນ້ຳ. ແມ່ນ ສົ່ງນ້ຳ. ກໍເລີຍບໍ່ໄດ້ໄປເຊຍຟຸດບອນ. ບໍ່ໄດ້ໄປເຊຍເຕະບານມື້ວານ. ເກືອບເສຍ. ຄັນນ້ອງເດີມມາບາງທີເສຍກໍມີ. ບ່າວຕູນບໍ່ໄດ້ລົງຄລິບຈັກມື້ເລີຍ. ມັນສອງແລ້ວ 2 ວັນເຕັມ. ດຽວໃຫ້ອ້າຍຕຽງເພິ່ນຖ່າຍ ກໍພາອ້າຍຕຽງເພິ່ນໄປ. ແມ່ນ ເຕັມທີ່ ທີ່ກັບເພິ່ນ. ໂດຍ. ເປັນຫຍັງແມ່ນໃຫ້ເພິ່ນເລີຍ. ບໍ່ໄດ້ຍິນ. ຍິນຢູ່. ຄືເຮົາບໍ່ໄດ້ຖ່າຍປານໃດ ເພາະວ່າໄປນຳບ່າວຕຽງ ເຮົາກໍໃຫ້ເພິ່ນຖ່າຍເລີຍ. ກໍຄືຕົວຢ່າງຕອນເຮົາໄປເຊຍຫຍ້າກາເຟຫັ້ນແຫຼະ ທັງບ່າວເຈັບບ່າວຕູນຫຍັງ ເຮົາກໍວ່າໃຫ້ຕຽງຖ່າຍເລີຍ ຖ່າຍຈົບຕໍ່ເລີຍ ຈົບຕໍ່ເລີຍ. ອ້າຍຕຽງກໍ ເພິ່ນກໍເວົ້າເນາະວ່າມັນ ຄັນເຮັດຈັ່ງຊັ້ນມັນກໍບໍ່ມ່ວນເນາະ. ໄປນຳກັນກໍຖ່າຍນຳກັນ ເພິ່ນວ່າ. ຖ່າຍຄົນລະຄລິບ ບ່າວເຈັບຈັກຄລິບ? ຄລິບໜຶ່ງ. ຄລິບໜຶ່ງ ຄືກັນ ຄລິບໜຶ່ງເທົ່ານັ້ນ. ແຕ່ວ່າມື້ນີ້ກະອ້າຍເພິ່ນກໍຊິມານີ້ອີກ ເຮົາກະຖ່າຍຢູ່ນີ້ກ່ອນ. ເຮົາມາກ່ອນ ກໍເລີຍໄດ້ອັບເດດກ່ອນ. ລໍຖ້າເບິ່ງ ລໍຖ້າບ່າວຕຽງເພິ່ນມາກ່ອນ. ຈັກໜ້ອຍກະໄປສົ່ງຕີນເສົາເລີຍ ອ້າຍເພິ່ນຊື້ຕີນເສົາມາ. ມື້ນີ້ບໍ່ສົ່ງຕີນເສົາ? ແມ່ນ. ໃຫ້ນ້ອງນ້ຳຝົນ. ຕີນເສົາຂອງນ້ອງນ້ຳຝົນເນາະ. ແມ່ນ. ສະແດງວ່າງົບນີ້ແມ່ນງົບທາງບ່າວອານົງ. ໜ້າຈະແມ່ນ. ທີ່ມີເທົ່າໃດ 8 ລ້ານ ຊື້ຕີນເສົາ. 8 ລ້ານ ປາດ. ແມ່ນ 8 ລ້ານ. ທາງເຮົາບໍ່ມີເລີຍ ທາງເຮົາ. ບ່າວຕູນກໍບໍ່ມີ. ແຕ່ກໍບໍ່ເປັນຫຍັງ ທາງໃດກໍໄດ້. ແມ່ນ. ຂໍແຕ່ວ່າໃຫ້ມັນໄດ້ນະ. ທາງໃດກໍໄດ້ ກໍເປັນການຊ່ວຍເຫຼືອເບິດຫັ້ນແຫຼະ. ງເດີມ ໄປຖາມໄປໄຖ່ເບິ່ງອາການເພິ່ນຈັ່ງໃດ. ໄປນັ່ງນຳກັນ. ນັ່ງນຳກັນເລີຍບໍ່? ນັ່ງນຳກັນເລີຍ ແລະຖາມນຳກັນ. ໂອ້ ສະບາຍດີເດີ. ສະບາຍດີເດີ. ສະບາຍດີເດີອ້າຍເຈັບ. ສະບາຍດີເດີອ້າຍຕູນ. ສະບາຍດີ. ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ. ສະບາຍດີ FC ຝັ່ງໄທຝັ່ງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເດີ. ສະບາຍດີ. ໂດຍ ມາຢາມຊື່ໆໃດ໋. ໂດຍ. ບໍ່ມີຫຍັງໃຫ້ເນາະ. ແມ່ນ. ມາຢາມ ບໍ່ໄດ້ມີຫຍັງມາຕ້ອນ ມາລັດອ້າຍຕຽງ. ແມ່ນ ມາລັດ. ອີກຢ່າງກໍມາເບິ່ງນ້ອງເພິ່ນບໍ່ສະບາຍ ສົງນ້ຳ. ເປັນຈັ່ງໃດ ບໍ່ສະບາຍມື້ວານນີ້? ເມື່ອຍ. ສົງນ້ຳບໍ່? ໂດຍ. ເມື່ອຍ. ເມື່ອຍກັບບໍ່ສະບາຍມັນບໍ່ຄືກັນ. ອັນນີ້ບໍ່ສະບາຍ ບໍ່ແມ່ນວ່າເມື່ອຍ. ຮູ້ສຶກເມື່ອຍບໍ່? ໂດຍ ເມື່ອຍແຮງ. ໄປຊ່ອຍບ່າວເມກມື້ໜຶ່ງ. ບໍ່ແມ່ນ ບໍ່ແມ່ນ ແມ່ນຍ້ອນໄປຊ່ອຍບ່າວເມກ. ໄປຮັບຈ້າງ ເພາະວ່າແບກກະສອບຢູ່ນີ້. ພັກຜ່ອນຫຼາຍໆເດີ. ແຕ່ວ່ານີ້ ແຕ່ວ່າໜ້າສົດໃສເດ້ ມື້ໄປບ່າວເມກນີ້. ແມ່ນ. ງ່ອຍໆ ຄືໄກ່ ໄກ່ຖືກຄ້ອນ. ແມ່ນ ຄືໄກ່ຖືກຄ້ອນ. ອັນນີ້ແຕ່ວ່າໜ້ານ້ອງເພິ່ນສົດໃສລະ. ມີແຕ່ວ່າ ເຮົາກໍບອກຫຼາຍເທື່ອແຫຼະ ຖາມວ່າເງິນມັນສຳຄັນກໍສຳຄັນຢູ່ ເຮົາຫາເງິນກໍຍ້ອນເຮົາຢາກກິນແມ່ນແຕ່ວ່າ ໃນເມື່ອເຮົາມີເງິນແລ້ວເຮົາບໍ່ສະບາຍ ອອດໆແອດໆຢູ່ໂຮງໝໍ ມັນກໍບໍ່ມີຄວາມໝາຍ. ມີແຕ່ວ່າດົນໆ ບາງທີເຂົ້ານ້ຳຕາປາເຮົາຂາດນະ ເຮົາກໍໄປເນາະ ກໍ ແມ່ນ ເງິນ ຖາມວ່າຫາເງິນແລ້ວໄດ້ມາມັນສຳຄັນ ມັນກໍສຳຄັນ ກໍບໍ່ໃຊ່ເວົ້າຫັ້ນແຫຼະ ແຕ່ສຸຂະພາບມັນຕ້ອງມາກ່ອນ. ແມ່ນ. ກໍຈັ່ງຊີ້ແຫຼະ ຕົວເອງບໍ່ສະບາຍຍັງໄປຮັບຈ້າງເນາະ ໄດ້ມາຄືເກົ່າ. ຄືເກົ່າ ເບິດຄືເກົ່າ. ເບິດຄືເກົ່າ ໄປ ເຮົາແຮ່ງເຈັບອີກ. ເຮັດຄືບ່າວເຈັບບ່າວຕູນເຮັດນີ້ ອີ່ຫຼີ ຄັນເຈັບແລ້ວບໍ່ໄປ ຮູ້ສຶກວ່າບໍ່ສະບາຍເນາະ ເຮົາບໍ່ໄດ້ບັງຄັບຕົວເອງນະ. ເປັນນ້ຳໃນ. ມາແຕ່ໃສບາງຢາ? ມາແຕ່ບ້ານຫວ່າງ. ໄປບ້ານຫວ່າງ? ໂດຍ. ໄປຫຍັງບ້ານຫວ່າງ? ບຸນບ້ານຫວ່າງ ໄປກິນເຂົ້າແລ້ວກໍມາ. ອໍ ມີງານເດ້ຢູ່ບ້ານຫວ່າງເດ້. ມີງານບໍ່? ໂດຍ. ອໍ ເຮົາກໍບໍ່ໄປຢ້ຽມຢາມເນາະ. ໃຜ? ແມ່ເຖົ້າຖືກຂັງ. ອໍ ແມ່ເຖົ້າຖືກຂັງຫັ້ນບໍ່? ແມ່ນ ດົນແລ້ວໄດ້ໄປເນາະ. ມີງານບໍ່ຢູ່ຫັ້ນ? ມີ. ງານຫຍັງ? ງານບຸນ. ງານບຸນ. ເມືອໄວ? ເມືອໄວ ເພາະວ່າເຮົາຢາກເມືອ. ເມືອໄວ ເພາະວ່າເຮົາຢາກເມືອ. ແມ່ນ. ຢ່າງກະຫຼາຍຄົນຢູ່ຫັ້ນເຂົາເປີດເພງ. ກິນເຂົ້າກິນນ້ຳແລ້ວບໍ່? ກິນເຂົ້າກິນນ້ຳ ລຽບຮ້ອຍຢູ່ບ້ານຫວ່າງ. ຈະອາຍຫຍັງນະ? ຍັງ ບໍ່ມີເຂົ້າ. ດອກ ກິນແລ້ວ. ເພາະວ່າມາແຕ່ບ້ານທົ່ງຫວາຍເລີຍ ແວະໄປຢູ່ບ້ານຫວ່າງ ແລ້ວກະເມືອບ້ານເລີຍ. ມາແຕ່ທົ່ງຫວາຍໄປບ້ານຫວ່າງ ມາແຕ່ບ້ານຫວ່າງມາບ້ານນີ້. ໂດຍ. ໄປກັບໃຜ? ກັບປ້າ ເອື້ອຍ ແລ້ວກະພີ່ອ້າຍ. ໄປສີ່ຄົນ. ພີ່ອ້າຍໄປໃສຕອນນີ້? ຢູ່ເທິງເຮືອນ. ນອນຢູ່ເທິງບໍ່? ໂດຍ. ທາງນັ້ນບໍ່ຢາກຖ່າຍປານໃດ ສູບກອກພີ່ນ້ອງ ຢ້ານມັນຕິດ. ເບິ່ງທາງນັ້ນແດ່ ນີ້ ໃສ່ ຮູ້ເລີຍຄົນບໍ່ໄດ້ຢູ່ບ້ານ. ແມ່ນ ຮູ້ສຶກວ່າເປັນເຮືອນຮ້າງເລີຍ. ເປັນເຮືອນຮ້າງອີ່ຫຼີເລີຍ. ຖ້າບ້ານເຮົານີ້ບໍ່ໄດ້ເດ້. ແມ່ນ ບໍ່ວ່າແຕ່ບ້ານເຮົານະ ບ້ານນີ້ກໍບໍ່ໄດ້ດອກ ແບບເຮົາປະເຮືອນຢູ່ດົນແລ້ວກໍ ແມ່ນ ດົນເທື່ອໜຶ່ງ. ບໍ່ວ່າແຕ່ເຮົານະ ລາວກໍບໍ່ໄດ້ ຄົນລາວຫຍັງກໍບໍ່ໄດ້. ເຂົາໄປຖິ້ມດົນແລ້ວໄປຢູ່ລັກສະນະ ຊິເວົ້າງ່າຍໆຊະ ສົມມຸດເຮົາຖິ້ມເຮືອນແລ້ວບໍ່ໄດ້ຢູ່ນະ ມັນມີຜີທີ່ບໍ່ໄດ້ຮັບເຊີນ ແມ່ນ ມາຢູ່. ແມ່ນ ນັ້ນນະ ປະມານນັ້ນ ມັນບໍ່ຕ່າງຈາກເຮືອນຮ້າງ ເຮືອນທີ່ເຂົາຖິ້ມດົນໆ. ເອົາງ່າຍໆຊະ ຄຳວ່າບ້ານຮ້າງ ບ້ານເມືອງ ບ້ານຮ້າງເນາະ ທີ່ເພິ່ນຖິ້ມດົນໆ ເວລາເຂົ້າໄປເຢືອນທາງບ້ານນັ້ນ ມັນຮູ້ສຶກແນວໃດ? ຮູ້ສຶກແບບເຢັນ ເຢັນ ເຢັນ ເປັນຕາຢ້ານແນວນັ້ນນະ. ອັນນີ້ຄືກັນແຫຼະ ກໍຢ່າສູ່ປະເຮືອນຢູ່ລະຫຼາຍ. ແຕ່ວ່າກໍບໍ່ຕິ ນ້ອງເພິ່ນບໍ່ມີວຽກເດ້ຢູ່ນີ້. ບໍ່ມີວຽກ ຢູ່ໄປກໍບໍ່ໄດ້ກິນອີ່ຫຍັງ ສວນເພິ່ນກໍເຮັດຢູ່ຫັ້ນ ອີ່ຫຍັງກໍຢູ່ຫັ້ນເບິດ. ຄັນມີລົດຈັກແຄ່ແນ່ເນາະ. ຢາກໄດ້ບໍ່ລົດຈັກ? ຢາກໄດ້ບໍ່? ກໍຢາກໄດ້ຢູ່. ຕົວຢ່າງວ່າມີລົດຈັກນີ້ຂັບເປັນບໍ່? ບໍ່ເປັນກໍຮຽນ. ບໍ່? ຄັນບໍ່ຮຽນກໍບໍ່ເປັນ. ບໍ່ ຕົວຢ່າງວ່າ ຄິດວ່ານະ ຕອນນີ້ເປັນບໍ່ຕອນນີ້? ບໍ່ຮູ້. ບໍ່ເຄີຍລອງ ຝຶກເດີ ບາງທີມີຜູ້ໃຫຍ່ໃຈບຸນຢາກຊື້ລົດໃຫ້ ເຫັນບໍ່? ໂດຍ. ເປັນຫຍັງ? ໂດຍ. ເປັນຫຍັງ? ເປັນຫຍັງ? ຍັງບໍ່ສະບາຍບໍ່? ດີຂຶ້ນ. ຂຶ້ນແລ້ວ. ແນ່ແລ້ວ ແຄ່ນັ້ນໜຶ່ງແລ້ວ ຕາ ແມ່ນ ຕາມ ດີຂຶ້ນ ດີຂຶ້ນກວ່າຕອນຢູ່ບ້ານ ເບົາເມກ ດີຂຶ້ນ. ໂດຍ. ດີຂຶ້ນ ຕອນຢູ່ບ້ານເບົາເມກນີ້ ໂອ້ ຄິດວ່າຊິບໍ່ລອດແລ້ວ ສອງຄົນກັບອຳພອນ. ແຕ່ວ່າອຳພອນລອດ. ອຳພອນລອດເສີຍ. ແຕ່ວ່າອັນນີ້ບໍ່ລອດ. ອັນນີ້ບໍ່ລອດ. ສົ່ງນ້ຳ ກໍເຫັນຢູ່ນ້ອງເດີມແບບເສົ້າເລີຍນະ ແບບບໍ່ຄ່ອຍໄດ້ປາກນຳໃຜ. ໄປກໍບໍ່ປາກ ກິນເຂົ້າແລ້ວກໍນັ່ງຢູ່ຫັ້ນ ປາກ ເຮົາກໍສັງເກດເບິ່ງນ້ອງເພິ່ນຢູ່ ແຕ່ເຮົາກໍຊ່ອຍຫຍັງບໍ່ໄດ້ ເບິ່ງຢູ່ຫັ້ນແຫຼະ ຮູ້ສຶກວ່າເພິ່ນເພຍນະ ເມື່ອຍ ແຕ່ວ່າຕອນນີ້ນີ້ກິນເຂົ້າອີ່ມ ແຂງແຮງ. ໂດຍ. ລອງແລ່ນເບິ່ງ ນີ້ແຖວບໍ່ຢາງຊິ ອ້າຍຊິແລະຂີ່ລົດໄຖ ເອື້ອຍສ່ຳຜູ້ສາວ ຜູ້ສາວສ່ຳເອື້ອຍ. ເອື້ອຍຢູ່ຫັ້ນ ຄິດວ່ານ້ອງແດ່ ເອື້ອຍ. ບໍ່ຄືເລີຍເອື້ອຍ ຄືແບບເປັນນ້ອງຂອງນ້ອງເດີມ. ໄກ່ນ້ອງບໍ່? ບໍ່ແມ່ນ ໄກ່ເຂົາ ໄກ່ອ້າຍນ້ອຍ. ຊິນອນນີ້ບໍ່ມື້ນີ້? ໄປທົ່ງຫວາຍຕໍ່. ມານອນບ້ານ. ເພາະວ່າຢາກໄປເສຍຫຍ້າ ຫຍ້າກາເຟມັນຫົກແຮງ. ອໍ ຄັນຊັ້ນກໍມີບໍ່ເງິນຈ້າງຄົນອື່ນໄດ້ຫຍ້າ ມີແລ້ວບໍ່? ບໍ່ ແຕ່ບໍ່ເປັນຫຍັງ ເສຍເອງກໍໄດ້. ບາງທີກໍມື້ອື່ນມື້ຮືໄປກໍບໍ່ຮູ້ຄືກັນ. ຖ້າປ້າບອກໃຫ້ໄປກໍໄປ ຖ້າປ້າບອກໃຫ້ພັກກໍພັກ. ອໍ ຂຶ້ນກັບປ້າເລີຍ. ເພາະວ່າ ຊີວິດນີ້ຝາກຊີວິດໄວ້ກັບປ້າ. ເພາະວ່າເຮັດນຳກັນ. ເຮັດສວນກາເຟນຳກັນ. ໂດຍ ໂດຍ. ໄປເສຍຫຍ້າບ່ອນເກົ່າຫັ້ນບໍ່? ໂດຍ. ຍັງຫຼາຍຢູ່ບໍ່? ບໍ່ຫຼາຍປານໃດ ມື້ໜຶ່ງສອງມື້ ນ້ອງດື່ມກັບປ້າເສຍກັນແລ້ວ. ຕົວຢ່າງວ່າຈ້າງຄົນນີ້ມື້ໜຶ່ງແລ້ວບໍ່? ແລ້ວ. ມື້ໜຶ່ງ ອາດຊິຫາເງິນ. ບໍ່ເປັນຫຍັງ ເສຍເອງກໍໄດ້. ເພາະວ່າດິນມັນຄ່ອຍ ອີກຢ່າງກໍມີກ້ອນຫີນ. ຄັນຈ້າງຄົນອື່ນແບບວ່າ ຢ້ານອັນນັ້ນ ລົ້ມ. ຢ້ານລົ້ມ. ໂດຍ ເພາະວ່າ ບໍ່ ເຮົາຈ້າງຫັ້ນນະ ບໍ່ນະ ເຮົາຈ້າງເຂົານະ ຄັນເຂົາເຮັດນະກໍຈ້າງເນາະ ເຂົາຕ້ອງຮູ້ແລ້ວວ່າມັນຮັບຈ້າງມັນລຳບາກຫັ້ນນະ ຄັນໝູ່ເຮັດນະກໍຈ້າງ. ຍ້ອນຫຍັງຈຶ່ງຈ້າງ? ຍ້ອນອີ່ຕົນແມ່ນບໍ່? ແມ່ນ. ແຕ່ກໍຄັນຢາກເສຍເອງກໍບໍ່ຈັກຊິວ່າລະ ມັນກໍໄດ້ເນາະ ເນາະ. ຄົນດຸເດ້. ດຸ. ແລ້ວຄົນດຸມັນກໍ ຄລິບບໍ່ໄດ້ລົງເລີຍ. ບໍ່. ເອົາ ເປັນຫຍັງຄືເຊົາ? ສົ່ງຄືນໃຫ້ນ້ອງ. ສົ່ງລະ? ໂດຍ. ອ້າວ. ບໍ່ເດັ່ນໄດ້ຖ່າຍຢູ່ບໍ່? ນ້ອງເດັ່ນໄດ້ຖ່າຍຢູ່ບໍ່? ບໍ່. ບໍ່ຖ່າຍເລີຍ ຖິ້ມເລີຍ. ປະໃຫ້ ບໍ່ຮູ້ຂອງນ້ອງເດັ່ນ ເພິ່ນຖ່າຍກໍຖ່າຍ ຖ່າຍກໍປະແບບນັ້ນເລີຍ. ປະໃຫ້ສອງປິດກັນເອງ ຄັນລາວບໍ່ຖ່າຍ. ເສຍດາຍເນາະ. ວັນທີ 3 ທີ 4 ນີ້ວ່າງບໍ່? ທີ 5 ທີ 6. ວ່າງບໍ່? ວ່າງ. ແມ່ໄດ້ບອກຢູ່ບໍ່ວ່າຊິມາຫາ ຊິມາຢາມ? ບອກ. ໄດ້ກຽມພ້ອມຫຍັງແດ່ລະ? ກຽມຈິດກຽມໃຈ ອາບນ້ຳອາບທ່າ ທາກະແປ້ງແຕ່ງໂຕ. ທີ່ຈິງກໍ ຖ້ານ້ອງອັນນັ້ນກໍນ້ອງເລັ່ງວຽກທາງນັ້ນກໍມາຢູ່ບ້ານ ນີ້ມາຮັກສາອະນາໄມບ້ານ ເຮືອນຊານບ້ານຊ່ອງ. ແລ້ວເພິ່ນມາແລ້ວມາເບິ່ງ ໂອ້ ເປັນຈັ່ງຊີ້. ຄັນວັນທີ 3 ວ່າງ ຊິຊວນ ໄປຮັບຢູ່ແມ່ເພິ່ນ. ບໍ່ໜ້າລອດ. ແມ່ບອກໃຫ້ນ້ອງເດີມຖ້າຢູ່ບ້ານ. ບໍ່ໄດ້ຖ້າວ່າ ແນວນີ້ ໂດຍ ເພາະວ່ານ້ອງເດີມເມົາລົດ. ອໍ ຢ້ານຊິລຳບາກໃຫ້ທີມງານ. ເມົາບໍ່? ເມົາ. ເມົາບໍ່? ມື້ຄືມື້ນັ້ນກໍເມົາບໍ່ ຂີ່ລົດ? ເມົາ. ກໍຍ້ອນວ່າຂີ່ຢູ່ໃນເນາະ. ຂີ່ຢູ່ໃນແຮງມື້ເມົາ. ຊິອະທິບາຍໃຫ້ນ້ອງຟັງເດີ ເລື່ອງເປັນຫຍັງຄືໃຫ້ນ້ອງເດີມຂີ່ຢູ່ນອກຫັ້ນນະ. ອ້າຍຊິອະທິບາຍໃຫ້ຟັງ. ໜຶ່ງ ເພາະວ່າບໍ່ໃຫ້ໂທດອ້າຍຕຽງເດີ. ໂດຍ. ເພາະວ່າຍ້ອນຫຍັງ ອ້າຍຕຽງນີ້ຮັບຄົນນີ້ ຮັບມາຈາກບ້ານນາຮັງກ່ອນ. ໂດຍ. ຮັບມາແລ້ວກໍ ຮັບມານີ້ ຮັບມານີ້ ເຂົາກໍຕ້ອງຂຶ້ນຫຼັງແມ່ນບໍ່? ບັດຂຶ້ນຫຼັງແລ້ວ ບັດຄົນທີ່ຂຶ້ນນຳຫຼັງມັນຊິໄດ້ຢູ່ນອກແມ່ນບໍ່? ຕົວຢ່າງວ່າອ້າຍເພິ່ນໃຫ້ຄົນໃດຄົນໜຶ່ງລົງ ລົງ ລົງ ໃຫ້ນ້ອງເດີມຂີ່ໃນ ມັນກໍບໍ່ຄືອີກແມ່ນບໍ່? ແລ້ວກໍຕອນທີ່ເຮົາລົງບັດນີ້ ຢູ່ນ້ອງລົງຫັ້ນ ໃຜກໍມີແຕ່ຢາກຂີ່ຫຼັງແມ່ນບໍ່? ຂີ່ໜ້າກໍບໍ່ມີຫັ້ນນະ ເຮົາຊິເຈາະຈົງວ່າຜູ້ນີ້ຂີ່ຢູ່ໃນ ຜູ້ນີ້ຂີ່ຢູ່ນອກຫັ້ນນະ. ມັນກໍ ອ້າຍເພິ່ນກໍບໍ່ຈັກຊິວ່າຫັ້ນນະ ຜູ້ໃດຢາກຂີ່ກໍຂີ່ນະ ບໍ່ແມ່ນວ່າຮັກຜູ້ນີ້ຊັງຜູ້ນັ້ນ. ຖາມວ່າມີຄົນຮັກບໍ່ທຸກຄົນ ມັນກໍມີເບິດແມ່ນບໍ່? ແມ່ນບໍ່ ບ່າວຕູນ? ແມ່ນ. ທາງນ້ອງເດີມ ແລ້ວກໍມີພໍ່ຮັກແມ່ຮັກຄືກັນ. ຖ້າຄິດວ່າ ເອົ້າ ຮັກແຕ່ນ້ອງບອງ ຫຼືວ່າຮັກອັນນີ້ກໍບໍ່ໃຫ້ຄິດແບບນັ້ນ. ຄືນ້ອງສາລີເຂົາກໍຢູ່ນອກເບິດຫັ້ນນະ ເຂົາກໍມີພໍ່ຮັກແມ່ຮັກຄືກັນ. ບໍ່ໃຫ້ຄຽດວ່າອ້າຍຕຽງວ່າບາງທີລຳອຽງແນວນີ້ແນວນັ້ນນະ. ອ້າຍກໍຍັງຂີ່ຢູ່ນອກເດ້. ຄັນຊັ້ນອ້າຍກໍບໍ່ຍອມເດ້ ບ່າວຕູນເອີຍ ເຈົ້າຂີ່ຢູ່ໃນ. ຢູ່ໃນກໍຍັງບຽດກັນນະ. ບຽດກັນ ມີແຕ່ວ່າໃຫ້ເຂົ້າໃຈເດີ. ໂດຍ ນ້ອງເດີມກໍບໍ່ໄດ້ຄິດຫຍັງມາກມາຍ. ຂີ່ຢູ່ນອກກໍດີໃຈຄືກັນ. ຢ້ານອ້າຍເວົ້າເຜື່ອຊື່. ເສຍດາຍຊອງເນາະ. ແມ່ນ. ຫຼືວ່າເອົາຈັ່ງຊີ້ຊະ ບໍ່ຢາກໃຫ້ຊ່ອງມັນປິດຫັ້ນນະ ຕອນທີ່ນ້ອງບໍ່ຖ່າຍ ເຮົາຖ່າຍກໍໄດ້ເນາະ. ຂໍອະນຸຍາດນ້ອງເພິ່ນ. ເປັນຫຍັງໃຫ້ຊ່ອງມັນປິດເອງ? ຄືວ່າຈັ່ງຊັ້ນ? ກະເພາະວ່າຂອງນ້ອງເດັ່ນເຈົ້າຂອງ ບໍ່ແມ່ນຂອງນ້ອງເດີມ. ຂາຍເຂົາກໍໄດ້ຊັ້ນ ດີກວ່າມັນປິດ. ບໍ່ຮູ້ ຍັງບໍ່ທັນໄດ້ຖາມນ້ອງຊາຍວ່າ ລອງຖາມເດີ. ໂດຍ. ຖາມໃຫ້ ແບບມີຜູ້ຢາກເຮັດຫັ້ນນະ ບາງທີມີຄົນຢາກເຮັດຕໍ່ຫຍັງກໍດີກວ່າຊິຖິ້ມໄປຊື່ໆນະ ແມ່ນບໍ່? ເສຍດາຍເດ້ ເສຍດາຍແບບຜູ້ໃຫຍ່ທີ່ເຂົາຮັກ ເຂົາຕິດຕາມເຮົາມານະ. ແມ່ນ. ແບບປ່ອຍໃຫ້ປິດແບບນັ້ນ ມັນກໍ ຫຼືວ່າຄັນລາວຂາຍບໍ່ແພງ ຂາຍສ່ຳໃດສ່ຳໜຶ່ງ ເຮົາກໍຢາກຊື້ ຊື້ໄວ້ ພໍດົນໆທີໜຶ່ງຈັ່ງລົງ ບາງທີເຮົາໄປຖ່າຍນ້ອງເດີມ ເຮົາກໍລົງແບບນັ້ນນະ ໃຫ້ FC ເຂົາເຫັນ. ແມ່ນ ພໍຊ່ອງບໍ່ປິດ. ພໍໃຫ້ຊ່ອງບໍ່ປິດອີ່ຫຍັງ ຖາມເດີ. ໂດຍ. ເວົ້າແລ້ວໃຫ້ປິດຊື່ໆ ເຮົາກໍເສຍດາຍ. ແລ້ວນ້ອງເດັ່ນບໍ່ໄດ້ມາບໍ່ ມາບຸນບານ? ຕອນບຸນບານອັນລີງບໍ່? ແມ່ນ. ແມ່ນ. ບໍ່. ເບິດເທົ່າໃດນ້ອງ ບຸນບານ? ບຸນບານ. ງົບເທົ່າໃດ? ໃຊ້ງົບປະມານ 2 ລ້ານ. 2 ລ້ານ. ປາດ. ໂດຍ. ໂອ້ໂຍ ຫຼາຍເນາະ. ເບິດເລີຍ ເງິນທຳງານຫຍັງເບິດ. ເງິນຫາເອງບໍ່ 2 ລ້ານ ຫຼືວ່າມີເງິນຜູ້ໃຫຍ່ ເງິນຈຸແມ່ໆໃຫ້ນຳ ແລ້ວກະເງິນນ້ອງເດີມນຳ. ເງິນນ້ອງຫັ້ນເບິດເທົ່າໃດ? ເງິນຈຸແມ່ເບິດຊື້ໄກ່ເລີຍ ໄກ່ນັ້ນເງິນນ້ອງເດີມອອກເອງ. ຫັ້ນແຫຼະ ຍັງວ່າເງິນນ້ອງເດີມເບິດເທົ່າໃດ? ກະລວມທັງເບິດເລີຍ 2 ລ້ານກັບເງິນຈຸແມ່. ກະນັ້ນແຫຼະ ບ່າວເຈັບຖາມວ່າຄວາມໝາຍນະເບິດ 2 ລ້ານຫັ້ນ. ເງິນນ້ອງຫັ້ນເບິດເທົ່າໃດ? ຂອງແມ່ເທົ່າໃດ ແລະຂອງນ້ອງຫັ້ນເທົ່າໃດ? ລ້ານ 2 ຂອງນ້ອງເດີມເບິດ. ເດີມລ້ານ 2. ສະແດງວ່າຈຸແມ່ເພິ່ນໃຫ້ 8 ແສນ. 8 ແສນ ພັນກວ່າບາດ. ພັນນິດໆ ພັນປາຍ. ພັນປາຍ. 1300 ຮອດບໍ່? 8 ລ້ານ 8 ບໍ່? 8 ແສນ. 8 ແສນ 5 ຂອງຈຸແມ່. 200. 400 ນີ້ແຫຼະ. 1500. 1500 ປະມານ. ໂດຍ ແຕ່ເຂົາຫັກບັດໄປເອົາເງິນ ເພາະວ່າໃສ່ບັນຊີເຂົາ. ໄປເອົານຳໃຜ? ໄປເອົາຢູ່ໃນຮ້ານ. ອໍ ຮ້ານຄຳແມ່ນບໍ່? ບໍ່ແມ່ນ ບ່ອນອັນນັ້ນ ມີບ່ອນເຂົ້າທາງແຍກບ້ານອ້ອຍດຳຢູ່ພຸ້ນ. ອໍ ບ່ອນຫັ້ນເອົາ ໄປເອົາ. ແມ່ເພິ່ນຝາກທາງນ້ອງເລີຍ. ໂດຍ ເລດຕ່ຳ ເລດຕ່ຳແຕ່ເປີເຊັນ ມີແຕ່ 1 ເປີເຊັນ ເອີ 2 ເປີເຊັນ. 2 ເປີເຊັນບໍ່? 2 ເປີເຊັນ ຢູ່ເຮົາ ນຳເຮົານີ້ສາມ. ສາມ ຂອງຕົວນີ້ສອງ. ນຳໃຜ? ຢູ່ຫັ້ນແຫຼະ. ເຈົ້າເອົາຢູ່ຫັ້ນຄືກັນ? ແມ່ນ ບາງເທື່ອກໍຢູ່ຫັ້ນ ບາງເທື່ອກໍຢູ່ຮ້ານຄຳ. ແຕ່ວ່າເລດຕ່ຳ. ມີຮ້ານໄອຫຼ້າ ເຮົາຊື້ເຄື່ອງອີ່ຫຍັງ ເຂົາກໍວ່າສອງ ແຕ່ວ່າກະເທີນໃນບັນຊີເຮົາບໍ່ຢາກປ່ຽນນະ ເພາະວ່າອີກຢ່າງກໍບໍ່ຄ່ອຍມີເງິນຫັ້ນນະ ຄ່ອຍມີເງິນເຂົ້າມາ. ກໍໄດ້ງານເປັນຕຸກມີເປີດ. ໄດ້ຢູ່ ໄດ້ຢູ່. ຢ່າລະ ເປີດ ຢ່າ ເປີດເພງຫຍັງ ບໍ່ຮູ້ວ່າອ້າຍເພິ່ນຊິຮອດນີ້ຈັກໂມງ. ເມື່ອຍໆນະ ຮູ້ສຶກເຮົານີ້ ເມື່ອຍ. ເອີຍ ຕື່ນເຊົ້າມາຍ່າງບໍ່ໄດ້ ໂອ້ ແບບຂາບ່ອນເກົ່າຫັ້ນນະ ມັນບໍ່ເຈັບ ແຕ່ວ່າມັນຮູ້ສຶກມັນຢາກເພແຫຼະ ຂາເຮົາກໍໄດ້. ສະແດງວ່າມື້ນີ້ພັກຜ່ອນເນາະ? ໂດຍ. ພັກຜ່ອນຫຼາຍ ມື້ອື່ນກໍພັກຜ່ອນຄືກັນ ຄັນບໍ່ໄດ້ໄປທົ່ງຫວາຍ. ໃຊ່ວ່າຊິໄປທົ່ງຫວາຍ? ປ້າບອກໃຫ້ພັກຜ່ອນ. ວັນ ຕອນໃດ? ເມື່ອກີ້. ເມື່ອກີ້ນີ້? ເອົາອີກແລ້ວ. ເຂົາເຈັບໝ່ອງໃດ. ມີອາລົມຮ້ອງເພງ. ສະແດງວ່າເຊົາເຈັບແລ້ວ. ເຊົາແລ້ວ ເຊົາ ເຊົາລຽບຮ້ອຍ. ເຊົາ. ມື້ວານນີ້ ອ້າຍຖາມອີ່ຫຼີ ມື້ວານນີ້ນ້ອງບໍ່ສະບາຍ ຫຼືວ່າຮູ້ສຶກວ່າເມື່ອຍຊື່ໆ? ເມື່ອຍ. ຮູ້ສຶກວ່າ ກໍເລີຍສົ່ງນ້ຳເນາະ. ໂດຍ. ເບິດເທົ່າໃດລະ? 220,000. ເງິນທຳງານບໍ່? ຮະ? ເງິນທຳງານໄປຮັບຈ້າງເກັບກາແຟ. ເງິນທີ່ອ້າຍເມກໃຫ້ກະປະຍັງ. ອ້າວ ເງິນຕໍ່ສົ່ງນ້ຳເດ້? ເງິນຕໍ່ສົ່ງນ້ຳນັ້ນແຫຼະ ໄປຮັບຈ້າງ ໄປຮັບຈ້າງເກັບກາແຟຢູ່ບໍລິສັດ ໄປຮັບຈ້າງມື້ໜຶ່ງ. ບໍ່ເຂົ້າໃຈ. ເງິນຕໍ່ນ້ອງດື່ມໄປຮັບຈ້າງ ແລ້ວຈ່າຍໃຫ້ໝໍ ຄ່າ ສົ່ງນ້ຳ. ນ້ຳ. ອໍ ໂດຍ. ເງິນທີ່ອ້າຍເມກມາໃຫ້ນ້ອງດື່ມກະປະຍັງຢູ່ໃນກະທ່ອງຢູ່. ອໍ ແບບນັ້ນ. ແມ່ບໍ່ໄດ້ສົ່ງເງິນມາໃຫ້ບໍ່? ສົ່ງນ້ຳອີ່ຫຍັງ? ກະສົ່ງຄືກັນ ແຕ່ສົ່ງນຳນ້າບ່າວ ນ້າບ່າວຕຽງທອງ. ຮະ? ອໍ ຈັ່ງໃດນະ ງົງໆ. ເພິ່ນສົ່ງນຳອ້າຍຕຽງ. ໂດຍ. ອໍ ນ້ອງຮູ້ໄດ້ຈັ່ງໃດ? ກໍແຊັດນຳແມ່ພິມຕະຫຼອດ. ອໍ ແມ່ພິມບອກບໍ່? ໂດຍ. ໂດຍ ໂດຍ. ໂອ້ຍ ພີ່ນ້ອງເອີຍ ນີ້ ຢາກນອນ. ນອນ. ມັນຕັ້ງເຮັດ ໃຜ? ຢາກນອນ. ຢາກນອນ. ແມ່ນ ຮູ້ສຶກວ່າຢາກນອນນະ ເມື່ອຍ. ມັນເປັນ ແນວນັ້ນເດ້ ເດີມເວີຍ. ກໍນອນຢູ່ຕຽງ ໄດ້ຂຶ້ນໄປເອົາໝອນ. ເອົາ. ໂດຍ. ຊິເອົາກໍເອົາ. ເກະກະ ເບົາຕູນນີ້ມາເປັນພາລະ. ແມ່ນ ເປັນພາລະໃຫ້ນ້ອງດື່ມ. ນ້ອງເດີມ ນ້ອງດື່ມ. ດົນແລ້ວບໍ່ໄດ້ມາບ້ານນ້ອງດື່ມ. ດົນ ດົນ ເກືອບວ່າກວ່າປີ. ໂອ້ ເວົ້າ ເຈົ້າເຮັດຄລິບຍັງບໍ່ຮອດ ນັບແຕ່ເລີ່ມໄອ້ຕຽງລົງມາເຮັດຄລິບນຳເຮົານີ້ຍັງບໍ່ຮອດປີໜຶ່ງຊ້ຳ. ເຮັດນ້ອງດື່ມຊ່ວງໃດວະ? ຈັ່ງວ່າ ເດືອນ 3 ບໍ່? ບໍ່ໝັ້ນໃຈວ່າເດືອນຫຍັງ. ບ້ານນ້ອງດື່ມ. ໂອ້ ຂອບຄຸນຄັບ. ໂດຍ. ນອນ ນອນຖ້າໄປນ້ອງເອີຍ ຖ້າເບົາຕຽງມັນມານີ້. ບໍ່ມີຫຍັງຝາກໃຫ້ນ້ອງເດີມ ມາລັດໄອ້ຕຽງ. ເບິດແຫຼະເງິນນີ້. ໂອ້ ເບິ່ງເງິນບໍ່ເຈັບ ຖາມວ່າມີເງິນບໍ່? ມີ ເຫຼືອຢູ່ນີ້ ນີ້ເຫຼືອເງິນບໍ່ເຈັບ ຊິໃຫ້ໃຜກໍບໍ່ໄດ້ ໂຕມັນຂາດນີ້. ປະເລີຍໃນຊອງນີ້ແຫຼະ ຊັບສົມບັດຍັງເຫຼືອ ນີ້ເບິດ ຄືກັນ ບໍ່ມີຫຍັງໃຫ້ເດີ. ໂດຍ ຊັບສົມບັດສະແຕັກ ຂາດ. ນ້ອງຊິມ ສະບາຍດີເດີ. ເຮັດຫຍັງ? ລ້າງຖ້ວຍ ມາລ້າງຖ້ວຍຢູ່ນີ້. ນີ້ ຢາກໄດ້ໂທລະສັບ ຢາກໄດ້ເດີ ຄັນຢາກຖ່າຍຄລິບຫຍັງນີ້ ແບບນີ້ ກໍບໍ່ແພງດອກ ມືສອງເນາະ ຊື້ມືສອງບໍ່ແພງປານໃດ. ແມ່ນ ຄັນຢາກຖ່າຍຄລິບ ເອົາ ຖືກໄປເປີດ ບໍ່ເຫັນ. ນີ້ ຄັນຢາກຖ່າຍຄລິບນີ້ແບບນີ້ ສ່ຳໂທລະສັບເຮົາໃຊ້ທຳມະດາໄດ້ ແຕ່ວ່າມັນອືດໜ້ອຍໜຶ່ງ ກ້ອງກໍບໍ່ປານໃດ. ຕົວຢ່າງວ່າມີໂທລະສັບດີໆ ມີໄມດີໆ ມີສັນຍານດີໆ ນີ້ ນ້ອງຊິເຮັດຕໍ່ບໍ່ຄລິບນີ້? ບໍ່ ບໍ່ເຮັດ. ບໍ່ເຮັດ ບໍ່ເຮັດເລີຍ. ບໍ່. ເຮັດຕໍ່ບໍ່ໄດ້ບໍ່? ບໍ່. ບໍ່ໄດ້. ເຊົາແລ້ວ ເຊົາເລີຍ. ເຊົາແລ້ວ ເຊົາເລີຍ. ໂດຍ ອີແປນໂຈ ດີເດີ ທາງນັ້ນເດີ. ຊິເມືອບໍ່? ເມືອເບິດເລີຍ. ເອົ້າ ບາດນີ້ນ້ອງເດີມ ຈະຊິເມືອນຳໃຜບາດນີ້? ຫຶ? ເອົານອນໂລດ ຕາມສະບາຍ ຕາມອັດທະຍາໄສ. ເອົາ ບ່າວຕູນມານອນເຝົ້າ ບ່າວເຈັບ ພີ່ນ້ອງເອີຍ. ແນວໃດບາດນີ້? ນອນເດີ. ຫຶ? ແນວໃດບາດນີ້ ຊິໄດ້ເມືອບໍ່? ໝູ່ເມືອເບິດລະ ຫຼືວ່າເມືອກັບທີມງານ? ຊິເມືອກັບປ້າ ຄັນໄປ. ເມືອກັບອີຕຽງ? ກັບປ້າ ສະບາຍກວ່າ ເພາະວ່າຂີ່ລົດຈັກໄຂ່ລົມມັນໄດ້ທາງ. ມາເອົາ ຂີ່ລົດອັນນັ້ນເດ້ ລົດໃຫຍ່ ຂີ່ທາງນອກ. ຄັນປ້າຢາກເມືອກ່ອນ ໃຫ້ປ້າລາວເມືອໂລດ. ວ່າ ຄັນປ້າລາວຢາກເມືອ ຕ້ອງເມືອກັບປ້າຢ່າງດຽວ. ກັບບ່າວຕູນເດ້ ໃຫ້ບ່າວຕູນຂັບໃຫ້ ຫຼືວ່ານຳອ້າຍກໍໄດ້ ນຳເຮົານີ້ ເພາະວ່າປ້າເພິ່ນຢາກເມືອນະ. ປ້າບໍ່ຢາກເມືອ ປ້າຖ້ານ້ອງເດີມ. ໂຈລະວາຍເດີ. ມາປະລະ. ບໍ່ຈັກຊິວ່າແລ້ວຊັ້ນ ບ່າວຕູນເດ້. ຖ້າເຮົາທຳທີ່ເຮົາສະເໜີ ຕົວຢ່າງວ່າມີໂທລະສັບດີໆ ມີໄມ ມີສັນຍານ ມີທຸກຢ່າງ ຍານພາຫະນະ ແຕ່ວ່ານ້ອງເພິ່ນວ່າກໍຊິບໍ່ເຮັດລະ. ລຸກກ່ອນ ລຸກກ່ອນ ມານີ້ ເຮັດແນວໃດກໍໄດ້ ເວົ້າໃຫ້ນ້ອງເພິ່ນມີກຳລັງໃຈເຮັດຕໍ່. ເຮົາບໍ່ຢາກໃຫ້ນ້ອງເພິ່ນເຊົາຫັ້ນນະ. ຈັກຊິເວົ້າແລ້ວ ເຊົາລະ ບໍ່ເຮັດ. ເຊົາເລີຍ. ເຊົາ. ຕົວຢ່າງມີຄົນເກັ່ງຍັງມາເວົ້າແນວນີ້ນັ້ນກໍບໍ່ເຮັດເລີຍ. ບໍ່ ມື້ໃດນ້ອງເດີມເຊົາເຮັດຄລິບ ຊິອັດຄລິບໜຶ່ງແລ້ວມາເວົ້າເອງຢູ່ໃນຄລິບ. ເວົ້າແນວໃດ? ກໍເວົ້າຕິດຕາມນ້ອງເດີມຄິດ. ເວົ້າເລີຍ ເວົ້າຄລິບນຳອ້າຍກໍໄດ້. ຊິເວົ້ານຳຄລິບນ້ອງເດີມເອງ ແບບຊິລາ FC ນຳ. ເອີ ກໍລາຢູ່ນີ້ໜ້ອຍໜຶ່ງ ລາກ່ອນກໍໄດ້. ຢາກລາຢູ່ໃນຊ່ອງນ້ອງເດີມເອງ ເພາະວ່າຢາກຢູ່ຄົນດຽວລະອັດຄລິບ. ເວົ້າເປັນ ຢາກລະບາຍກັບຕົວເອງ. ຢາກເວົ້າກັບຕົວເອງແນວນັ້ນບໍ່? ມີແຕ່ນີ້ແຫຼະ ທີ່ລາວໄປເຮັດກະ ພໍດີເດືອນນີ້ ວິດເດືອນນີ້ກະໃຫ້ເງິນເດືອນ ເງິນເດືອນກ່ອນແມ່ນແຕ່ວ່າ ໂຕ ຕໍ່ເດືອນນີ້ກໍເປັນເດືອນໜ້າ ແຕ່ວ່າຄັນບໍ່ຮອດ 100 ແລ້ວບໍ່ອອກເງິນ ຄັນບໍ່ຮອດ 100 ຫຼຽນ. ໄດ້ແລ້ວ 100 ຫຼຽນ. ບໍ່ ຕໍ່ເດືອນ 11 ຫັ້ນນະ. ບໍ່ໄດ້ກໍຕ້ອງໄດ້ ເພາະວ່າຮ່ວມກັບເຮົາຫັ້ນນະ. ຮ່ວມກັນເລີຍບໍ່? ຕໍ່ເດືອນ 11 ກໍ ເລດນຳກັນເລີຍບໍ່? ໄດ້ຊັ້ນ. ເອົາຮ່ວມກັນ ໂອນມາກໍ ເພາະວ່ານ້ອງເດີມລາວກໍຮູ້ວ່າເງິນເທົ່າໃດເດ້ ນ້ອງເດີມ ບ່າວຝົນ ນຳກັນ ນຳກັນເລີຍ ມີແຕ່ແບ່ງກັນ. ຕົວຢ່າງວ່າໄດ້ 10,000 ຫຼຽນ ຢ່າງວ່າໄດ້ 10,000 ຫຼຽນ ເຮົາກໍປັນ ວ່າເຮົາເຂົ້າໄປເບິ່ງໃນຊອງເພິ່ນໄດ້ເທົ່າໃດ. ບາງທີບ່າວເຈັບໄດ້ 100,000 ຫຼຽນ ເພິ່ນໄດ້ 20,000 ຫຼຽນບໍ່ ແບບນັ້ນ. ຝັນໄປເຖາະ ຝັນໄປເຖາະ ຈະໄດ້ 10,000 ຫຼຽນ. ສະແດງວ່າຄອນເຟີມເລີຍ ເຊົາເລີຍ. ເຊົາເລີຍ 100% ເລີຍ. ໄດ້. ຄັນເວົ້າແນວນັ້ນກະ ທີ່ຈິງຖາມວ່າອ້າຍຢາກໃຫ້ນ້ອງເຊົາບໍ່? ບໍ່ຢາກໃຫ້ເຊົາ ເພາະວ່າເຮົາເຮັດຄລິບຫັ້ນນະ ເຮົາບໍ່ຢາກໃຫ້ເຊົາ ໃນເມື່ອວ່ານ້ອງຕັດສິນໃຈຊິເຊົາແລ້ວ ເຮົາກໍເວົ້າຫຍັງບໍ່ໄດ້ຫັ້ນນະ ຄົນມັນບໍ່ມັກຫັ້ນເດ້. ບໍ່ ແບບນ້ອງເດີມແບບມີພາລະຫຼາຍ ແບບພາລະເຮົາແບບບໍ່ຕ່າງກັນ. ໂດຍ. ແບບຄືນ້ອງເດີມແບບຮັບທຸກສິ່ງທຸກຢ່າງ ແບບເຮັດນີ້ເຮັດນັ້ນ ຢ່າງກະເຮັດວຽກຫຼາຍ ແບບບໍ່ມີເວລາທີ່ຈະຫຼິ້ນໂທລະສັບນຳ. ເພາະວ່າເວລາພັກຜ່ອນກໍຢາກພັກຜ່ອນ ບໍ່ຢາກຫຼິ້ນໂທລະສັບ. ຢາກພັກຜ່ອນໃຫ້ມັນອີ່ມ. ເອົາຈັ່ງຊີ້ ພໍນ້ອງເວົ້າແບບນັ້ນ ບໍ່ມີເວລາ ອັນນີ້ນີ້ ອ້າຍບໍ່ປານໃດ ເພາະວ່າທຸກຄົນ ຢ່າງກະຕື່ມເນັດກະ ເງິນຊິຕື່ມເນັດກະບໍ່ມີ. ໄດ້ ມີແຕ່ວ່າເຮົາກະຍອມຮັບໃນການຕັດສິນໃຈຂອງນ້ອງກໍແລ້ວກັນເນາະ. ແມ່ນ. ມີແຕ່ໃຫ້ຕຽງເວົ້າອີກຈັກໜ້ອຍ ແນວໃດ ໃຫ້ຕຽງລາວເວົ້າ ຖ້ານ້ອງເດີມ ບໍ່ໄດ້ດີນອນຢູ່. ຖ້ານ້ອງເດີມວ່າຊິບໍ່ເຮັດ ກໍຕາມໃຈເນາະ ຢາກໃຫ້ອ້າຍຕຽງເພິ່ນເວົ້າອີກໜ້ອຍໜຶ່ງ ເວົ້າເສີມ ວ່າອ້າຍຕຽງລາວມີປະສົບການເດ້. ກໍມີແຕ່ວ່າ ກໍປ່ອຍໄປຕາມຂອງນ້ອງເອງ. ນ້ອງເພິ່ນມັກແບບໃດ ແລ້ວສະບາຍໃຈ ແລະ ມີຄວາມສຸກ. ແມ່ນ. ເຖິງຊິໜັກ ແຕ່ກໍມີ ຕາກແດດຕາກຝົນ ແຕ່ມີຄວາມສຸກ. ກໍຍິນດີໃຈ ຍິນດີນຳ ດີໃຈນຳ. ໂດຍ. ປະມານນັ້ນ. ຄືເຮົານີ້ ເຮົາຄິດວ່າທາງນີ້ແຫຼະເຮົາມີຄວາມສຸກ. ແມ່ນ ຄືບໍ່ຕ່າງຈາກເຮົາຫັ້ນແຫຼະ. ຄັນໃຫ້ເຮົານີ້ໄປເສຍຫຍ້າ ໄປເສຍຄືນ້ອງເດີມ ໂອ້ ບໍ່ ບໍ່ ບໍ່. ເຮົາກໍຍອມຮັບວ່າຄົນຂີ້ຄ້ານ ບໍ່ຖະໜັດ. ບັດເຮົາຖະໜັດທາງດ້ານນີ້ ແນວນັ້ນນະ. ເຖິງຈະລາຍໄດ້ຈາກຢູທູບອາດຈະບໍ່ຫຼາຍ ແຕ່ວ່າເຮົາກໍມີຄວາມສຸກທີ່ຈະເຮັດແບບນີ້. ແມ່ນ. ນະ ແນວນັ້ນ. ພໍທີ່ເຮົາມີແບບວ່າພໍກິນນະນະ ແຕ່ວ່າພໍກິນ ເຮົາມີແບບເງິນເກັບ ຖາມວ່າມີບໍ່? ບໍ່ມີ ແຕ່ວ່າເຮົາມີໄດ້ເງິນແລ້ວກໍເຕີມນ້ຳມູກນ້ຳມັນ ເຮົາມີສ່ຳນັ້ນ ເພາະວ່າເຮົາຍັງໂສດໃຊ້ຊີວິດແບບນີ້ກ່ອນເນາະ. ຖ້າເຮົາດັງບໍ່ ເຮົາມີວິວດີໆບໍ່ ຫຼັກແສນບໍ່ ເຮົາກໍໂອເຄ ຄືນ້ອງຮູ້ຫັ້ນນະ ເຮັດຄລິບນີ້ ນ້ອງຄິດວ່າຈຸອ້າຍໄດ້ບໍ່? ໄດ້ຫຼາຍບໍ່? ຕາມນ້ອງຄິດ. ບໍ່ຮູ້ຄືກັນ. ເຮົາກໍເຫັນຄືນ້ອງເຮັດ ຮູ້ສຶກແບບນີ້ ຍາກຫຼືວ່າສະບາຍເຮັດຄລິບ? ສຳລັບນ້ອງຍາກບໍ່? ກໍບໍ່ຍາກປານໃດ. ແຕ່ວ່າມັນບໍ່ພໍເນາະ ບໍ່ພໍກັບຄວາມຕ້ອງການ ເພາະວ່າລາຍໄດ້ມັນນ້ອຍ ວ່າຊັ້ນຊະ. ແຕ່ຖ້ານ້ອງລົງມື້ລະສາມສີ່ຄລິບ ມັນກໍພໍອັນນັ້ນຢູ່ເນາະ. ແຕ່ນ້ອງເພິ່ນລົງມື້ລະຄລິບ ບາງທີກໍ 2-3 ວັນເທື່ອໜຶ່ງ ບາງທີກໍ 5 ວັນເທື່ອໜຶ່ງ ຍັງກໍຍັງໄດ້ສ່ຳນັ້ນນະນະ. ໂອເຄ ໂອເຄ ພັກຜ່ອນບໍ່ຕູນ ມີແຕ່ວ່າຊິລໍຖ້າອ້າຍຕຽງເພິ່ນກ່ອນ. ໂອເຄ ເພື່ອນພີ່ນ້ອງເນາະ ມາຢ້ຽມຢາມຖາມຂ່າວນ້ອງເດີມເນາະ. ນ້ອງເພິ່ນບໍ່ສະບາຍມື້ວານ ແຕ່ວ່າມື້ນີ້ກະຮູ້ສຶກວ່າດີຂຶ້ນ. ແຕ່ວ່າການເຮັດຊ່ອງຢູທູບນີ້ ນ້ອງເດີມກະຊິຍຸຕິ ພຽງເທົ່ານີ້ ນ້ອງເພິ່ນວ່າເນາະ ສີກໍບໍ່ເຮັດ ຕົວຢ່າງມີໂທລະສັບ ມີລົດ ມີໄວຟາຍທີ່ດີ ກໍນ້ອງເພິ່ນວ່າກໍຊິບໍ່ເຮັດຄືເກົ່າ ກໍບໍ່ຕິ ເພາະວ່າແນວຄິດເຮົາມັນບັງຄັບກັນບໍ່ໄດ້ພີ່ນ້ອງເນາະ. ຖາມບ່າວເຈັບ ບ່າວເຈັບກໍຢາກໃຫ້ນ້ອງເພິ່ນເຮັດ ພໍໄດ້ມີລາຍໄດ້ເສີມ ມັນອາດຊິບໍ່ຫຼາຍ ແຕ່ກະມີຈັກໜ້ອຍໜຶ່ງເນາະ ໃຊ້ເວລາວ່າງໆ ຄືຕົວຢ່າງໜຶ້ງເຂົ້າ ເຮົາກໍຕັ້ງກ້ອງຖ່າຍ ໃຫ້ມັນຖ່າຍເລີຍ ໃຫ້ມັນບັນຍາຍເອງເນາະ ບໍ່ໄດ້ໄປບັນທຶກແລ້ວກໍລົງໄປເລີຍ ບໍ່ຕ້ອງຕັດ ແບບນັ້ນເນາະ. ແບບບ່າວຕູນເຮັດແນວນັ້ນ. ຕອນເຮັດວຽກອີ່ຫຍັງ ບໍ່ ຕັ້ງຊື່ ບໍ່ຕ້ອງເວົ້າອີ່ຫຍັງ ແລ້ວກໍເຮັດຕາມປົກກະຕິ ເຮົາໜ້າທີ່ເຮັດຢູ່ແລ້ວຫັ້ນນະ ເຮົາຄິດວ່າຈັ່ງຊັ້ນ ແຕ່ວ່ານ້ອງເພິ່ນກໍບໍ່ຢາກເຮັດ ກໍບໍ່ເປັນຫຍັງນະ ເອີ້ນວ່າຫຍັງ ເຄົາລົບການຕັດສິນໃຈຂອງນ້ອງເພິ່ນເນາະ. ໂອເຄ ພໍ່ແມ່ພີ່ນ້ອງ ບ່າວເຈັບກໍຊິຈົບຄລິບກ່ອນເນາະ ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານທີ່ເຂົ້າມາຕິດຕາມທີມງານ ບໍ່ວ່າທັງບ່າວຕູນ ນ້ອງເດີມ ແລ້ວກໍບ່າວເຈັບ ແລ້ວກໍທີມງານທຸກໆທ່ານເນາະ. ຈັ່ງໃດກໍອວຍພອນອວຍໄຊໃຫ້ແກ່ຜູ້ໃຫຍ່ໃຈບຸນທຸກທ່ານເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໄປທີ່ໃດກໍຂໍໃຫ້ປອດໄພເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ສະບາຍດີເດີ ບາຍບາຍພີ່ນ້ອງ.